ພິ່ນແບບວ່າ ເພິ່ນຢາກຊ່ອຍຫັ້ນນະ ເພິ່ນຢາກຊ່ອຍ ແຕ່ເຮົາບໍ່ຮູ້ວ່າເພິ່ນຊິຊ່ອຍອີ່ຫຼີບໍ່ຫັ້ນນະ ກໍລໍເບິ່ງ ເລື່ອງທີ່ດິນຂອງນ້ອງນີ້ເດີ ບໍ່ໃຫ້ເກີນວັນຄານ ຄືຊິປິດເລີຍ. ອັນນີ້ບ່າວລາວກ້າເວົ້າເລີຍ ລາຄາ 55,000 ນີ້ ບໍ່ເກີນວັນຄານຊິຮອດນີ້ ປິດຈັອບ ບໍ່ໄດ້ກໍຍົກເລີກ ປິດຈັອບ ບໍ່ໄດ້ກໍຍົກເລີກ ຢ່າວ່າດີໃຈ ໃຈຫາຍເລີຍນະນ້ອງເອີຍ ເວົ້າຫຼາຍໄດ໋. ເອົາ ສະບາຍດີນ້ອງໂອ ຊິຊິນຢູ່ບໍ່ກັບຊື່ນີ້ ນ້ອງໂອ? ໂອກັບໂອຍກໍໃກ້ໆກັນນັ້ນແຫຼະ. ແມ່ນ ອັນນີ້ກໍຄືທັງແມ່ຮັກເພິ່ນໄດ໋ພີ່ນ້ອງເອີຍເນາະ ຝາກມາວ່າໃຫ້ປ່ຽນຊື່ນ້ອງໂອໃໝ່ໄດ້ບໍ່ວ່າຊັ້ນ ນ້ອງໂອຍນີ້ບໍ່ເອົາແລ້ວວ່າຊັ້ນ ໂອຍ ໂອຍນີ້ຄືເຈັບ ປ່ຽນເປັນໂອ. ວ່າເພິ່ນແມ່ຮັກນ້ອງໂອນີ້ກໍດີ ບ່າວລາວກໍຊິພະຍາຍາມເອົາໂອເດີ ຊິບໍ່ອອກໂອຍ. ຄັນວ່າໂອນີ້ໃຫ້ວ່າຊື່ເຈົ້າຂອງໂລດເດີ. ໂດຍ. ຊິພະຍາຍາມເວົ້າເລື່ອງແມ່ຮັກນີ້ກໍຊິມີແບບ ຫຼາຍຄົນກໍຊິຄອມເມັນໄປທາງດ້ານລົບ ບາງຄົນກໍຊິຄອມເມັນໄປທາງດ້ານບວກ ບາງຄົນກໍຊິເຫັນດີນຳເພິ່ນ ວ່າແມ່ຮັກເປັນຫຍັງຄືບໍ່ຊ່ອຍເຫຼືອລູກຈັ່ງຊັ້ນຈັ່ງຊີ້ ກໍມີມາຢູ່. ອັນນີ້ກໍດີ ເພິ່ນກໍຊ່ອຍຄືກັນພີ່ນ້ອງເອີຍ ເພິ່ນຊ່ອຍຄືກັນ ເພິ່ນຝາກເງິນມາໃຫ້ນ້ອງໂອແລ້ວ ເພິ່ນຝາກເງິນມາໃຫ້ບ່າວລາວນີ້ພານ້ອງໂອນີ້ແຫຼະ ລູກຊາຍເພິ່ນນີ້ໄປເຮັດບັດນັ້ນແຫຼະ ເພິ່ນຝາກມາ 1,500 ເງິນຢູ່ນຳບ່າວລາວນີ້ແຫຼະ ແລ້ວກໍທີ່ຝາກມາວ່າຊື້ໄຟໂຊລາເຊວຕອນນັ້ນກໍບໍ່ໄດ້ຊື້ຫັ້ນເດ້ ເພາະວ່ານ້ອງບໍ່ໄດ້ຢູ່ຫັ້ນ ແລ້ວກໍອອກມາ ແລ້ວກໍສ່ວນວ່າເງິນທີ່ວ່າຊິຊື້ໂຊລາເຊວນີ້ ເພິ່ນກໍຍົກເລີກໄປແລ້ວ ບໍ່ໄດ້ຊື້ແລ້ວ ໃຫ້ບ່າວລາວຊື້ເປັນກະເປົາມາໃຫ້ແທນບາດນີ້ ຊື້ເປັນກະເປົາ ແລະສ່ວນທີ່ເຫຼືອເພິ່ນກໍຊື້ເປັນກະເປົາເທົ່າໃດ ແລ້ວກໍສ່ວນທີ່ເຫຼືອເພິ່ນກໍໃຫ້ບ່າວລາວບາດນີ້ນະ ເພິ່ນມອບໃຫ້ບ່າວລາວ ເປັນຄ່າໃຊ້ຈ່າຍ ເຕີມນ້ຳມັນ ເປັນນ້ຳຈິດນ້ຳໃຈເພິ່ນວ່າ. ອັນນີ້ກໍຂອບຄຸນຂອບຄຸນເພິ່ນພີ່ນ້ອງເອີຍເນາະ ທີ່ເພິ່ນກໍຍັງຄິດເຫັນອາສາຫັ້ນນະ ຢູທູບເບີສາຍບຸນເນາະ ຫຼືວ່ານັກບຸນທຸນຊາວບ້ານຫັ້ນແຫຼະ ປະມານນັ້ນແຫຼະພີ່ນ້ອງເອີຍ ຊິວ່າຢ່າງນັ້ນຊະ ເພິ່ນກໍ ແລ້ວກໍມີຫຍັງອີກເນາະ ບາດນີ້ເພິ່ນຝາກມາໃຫ້ລູກຊາຍເພິ່ນນີ້ ແຕ່ຫຼາຍຄົນກໍບໍ່ພໍໃຈເດ້ ແບບວ່າແມ່ນ້ອງອັນໂອນີ້ຄືສັ່ງຫ້າມນູ້ນນີ້ນັ້ນແທ້ ຫາກບໍ່ຊ່ອຍຈັ່ງຊັ້ນຈັ່ງຊີ້ ຊ່ອຍ ເພິ່ນຊິຊ່ອຍຢູ່ ເລື່ອງດິນເລື່ອງດອນນີ້ເພິ່ນກໍຊິຊ່ອຍ ເປັນຄົນສຸດທ້າຍເພິ່ນວ່າ ເພິ່ນກໍເວົ້າຢູ່ ເພິ່ນຊິຊ່ອຍເປັນຄົນສຸດທ້າຍ ເພາະວ່າເພິ່ນກໍຊິລໍງົບຈາກຜູ້ຫຼັກຜູ້ໃຫຍ່ຫຼາຍໆຊ່ອງ ເພາະມັນມີຫຼາຍໆຄົນເຂົ້າມາ ສະບາຍດີ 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 ສາວນາງບ້ານດົງໝາກແງວ ເພິ່ນງາມເວີຍ ສາວນາງບ້ານດົງໝາກແງວກໍມາພີ່ນ້ອງເອີຍ ມື້ນີ້ຊິມາສະແດງຄວາມຍິນດີນຳລູກໂອອີກບໍ່ ຫຼືວ່າຈັ່ງໃດ? ສະແດງຄວາມຍິນດີໄວ້ກ່ອນໂລດໄດ໋. ເປັນໄດຈະວ່າຈັ່ງຊັ້ນ ເພາະວ່າເລື່ອງດິນເລື່ອງດອນຕອນນີ້ນະ ເພາະວ່າທາງແມ່ຮັກເພິ່ນນີ້ໃຫ້ຄວາມຫວັງມາ 1000% ຢູ່ແລ້ວຫັ້ນນະ ຈັ່ງໃດກໍຕ້ອງໄດ້ ຊິຊະຊິໄວກໍຕ້ອງໄດ້. ໂດຍ ສະບາຍດີ ສະບາຍດີ. ມື້ນີ້ກໍມາຄ່ຳໆ ພີ່ນ້ອງເອີຍ ຄືມາສົ່ງອັນຄົນງານນັ້ນແຫຼະ ກໍເລີຍມາຫານ້ອງອັນໂອ ເພິ່ນເລີຍປ່ຽນຊື່ໃໝ່ເລີຍໄດ໋ ແມ່ຮັກເພິ່ນໃຫ້ ປ່ຽນໃໝ່ແລ້ວ ໃຫ້ປ່ຽນເປັນໂອວ່າຊັ້ນ. ໂອບໍ່? ຈັກມັນຊິໂອຕັງນ້ຳ ຫຼືໂອຕັງຫຍັງເດີວ່າ. ຢ່າແລ້ວໂອຍນີ້ເນາະ ໂອຍນີ້ຢ່າແລ້ວ ມັນເຈັບປວດເພິ່ນນະ. ໂອເນາະ ເປັນໂອ ປ່ຽນເປັນໂອ ເຮົາກໍປ່ຽນຕາມເພິ່ນ. ໂດຍ. ບໍ່ແນ່ໄດ໋ ບາງທີແມ່ຮັກນ້ອງເພິ່ນອາດຈະມີເຊີໄພອີ່ຫຍັງກໍມີໄດ໋. ອາດຈະມີເຊີໄພ ກໍມານີ້ເພິ່ນກໍໃຫ້ຄວາມຫວັງ ໃຫ້ຄວາມຫວັງລູກເພິ່ນຫັ້ນແຫຼະ. ແລ້ວກໍມີຜູ້ໃຫຍ່ຫຼາຍຄົນ ບໍ່ແມ່ນຊິປິດຈັອບນີ້ຄືຊື້ເດ້. ປິດຈັອບຍົກເລີກຫວາ? ປິດຈັອບຍົກເລີກ ບໍ່ໄດ້ກໍຍົກເລີກ. ຕົກໃຈເບິດ FC. ໂອ້ ເຮັດກິນຫຍັງຄືໂຕໃຫຍ່ແທ້? ປາໂຕໃຫຍ່ເດີ ເອົາແຕ່ໂຕນ້ອຍສອງໂຕ. ເອີ ໂຕນ້ອຍແຂ່ງກັນກິນເງິນໄດ້ນິດໜຶ່ງ. ຊື້ໃນບ້ານນີ້ບໍ່? ໂຕໃຫຍ່ ໂລລະ 50 ວ່າຊັ້ນ. ບອກວ່າໄປຊື້ນຳບ່າວລາວ ຊິຂາຍໃຫ້ໂລລະ 30. ເທື່ອໜ້າກ່ອນ ຮູ້ແລ້ວບາດນີ້. ປາດຸກ ປາດຸກ. ເອີ ແລ້ວໄປເອົາສົ້ມປະ? ບໍ່ໃສ່ດອກ. ເອົ້າ ມັນກໍຄາວຕິ. ບໍ່ໃສ່ໄດ້ຊິກິນໄດ້. ບໍ່ໃສ່ບໍ່ໄດ້ນະ. ຊ່າງວ່າແທ້. ຄັນບໍ່ໃສ່ເຮົາກໍ ເວລາເຮົາຊິປົ່ນເຮົາກໍໃສ່ໝາກນາວ ສົ້ມໝາກນາວເອົາ. ແມ່ນ. ຕັດຄາວເດ້. ຄັນບໍ່ໃສ່ມັນກໍບໍ່ໄດ້ກິນເດ້. ທີ່ເວົ້ານີ້ ທີ່ບ່າວລາວເວົ້ານີ້ ກໍຄືເວົ້າຢາກໃຫ້ໄດ້ຍິ້ມໄດ້ຫົວເດີພີ່ນ້ອງເອີຍ ບໍ່ໃຫ້ຄຽດກັນເນາະ. ຈັກໜ້ອຍບັດຊິວ່າບ່າວລາວຄືເວົ້າຄຸຍແທ້ ບັດຊິວ່າ FC ບາງຄົນຫັ້ນນະ ຄືຄຸຍຄັກແທ້ເນາະ ບັດຊິວ່າ. ບໍ່ ກໍແບບ ກໍມີຜູ້ຫຼັກຜູ້ໃຫຍ່ເພິ່ນແບບ ຄ້າຍໆວ່າ ເພິ່ນໃຫ້ຄວາມຫວັງເຮົາມາຫັ້ນນະ ບ່າວລາວກໍເລີຍເວົ້າເນາະ. ບາງທີເຮົາກະ ຄັນຄາດຫວັງເກີນໄປຫຼາຍ ມັນກະຈະຜິດຫວັງກໍມີ. ໂດຍ ອັນນີ້ກໍເດ້ ຜິດຫວັງບໍ່ຜິດຫວັງ ມັນກະຂຶ້ນຢູ່ກັບຜູ້ຫຼັກຜູ້ໃຫຍ່ເພິ່ນເດ້ ຂຶ້ນຢູ່ກັບສິດທິຂອງເພິ່ນເດ້ ເພາະວ່າເງິນຢູ່ໃນກະເປົາເພິ່ນເດ້. ຫັ້ນນະ ຂ້ອຍຊິຊ່ອຍກໍໄດ້ ບໍ່ຊ່ອຍກໍໄດ້ ບໍ່ໄດ້ຜິດຜູ້ໃດໄດ໋ ບໍ່ໄດ້ຜິດກົດໝາຍຫຍັງໃດໄດ໋ ອີ່ຫຍັງປະມານນີ້ຫັ້ນນະ. ບັດເພິ່ນຫຍັງເວົ້າມານີ້ ຫຼືບາງທີນີ້ ເພິ່ນອາດຈະເບິ່ງນ້ອງໂອຍນີ້ ນ້ອງໂອນີ້ໄປແບບ ຢາກເບິ່ງພຶດຕິກຳກ່ອນຫັ້ນນະ. ຢາກເບິ່ງວ່ານ້ອງເພິ່ນຊິປ່ຽນແປງບໍ່ ອີ່ຫຍັງປະມານນີ້ນະ ເພິ່ນກໍຢາກເບິ່ງໄວ້ກ່ອນກໍໄດ້ ຊິປ່ຽນແປງຕົວເອງໄດ້ບໍ່? ແມ່ນ ເນາະ ເພິ່ນກໍຢາກເບິ່ງກ່ອນນັ້ນເອງ. ຫັ້ນແຫຼະ ສ່ວນມາກຄົນເຮົາເພິ່ນກໍຢາກເບິ່ງຈັ່ງຊັ້ນແຫຼະ. ແມ່ນໆ ຄັນບໍ່ເບິ່ງແລ້ວ ເພິ່ນຊິຄິດວ່າເນາະ ກໍແມ່ນຢູ່. ສົມມຸດວ່າເຫັນປຶບ ເພິ່ນຊ່ອຍມາປັບ ເຮັດໃຫ້ປັບເນາະ. ແມ່ນ. ສົມມຸດວ່າມັນບໍ່ເປັນຄືຄວາມເພິ່ນຄິດເດ້ຊະ ເພິ່ນກໍແຮ່ງເສຍໃຈນຳຫຼັງ. ເສຍໃຈຫັ້ນແຫຼະ. ບໍ່ໄດ້ ເພິ່ນຕ້ອງເບິ່ງ ແມ່ນຄວາມເພິ່ນ. ເສຍໃຈ ແຕ່ວ່າຄືຜູ້ໃຫຍ່ຄົນແລກນະ ທີ່ເພິ່ນຝາກມາ 20,000 ນະ ອັນນັ້ນເພິ່ນບໍ່ໄດ້ເບິ່ງດົນເດ້. ອັນນັ້ນເພິ່ນຊ່ອຍມາແບບ ຢາກໃຫ້ນ້ອງນີ້ມີທີ່ມີທາງ ແລ້ວກະເພິ່ນກໍບໍ່ໄດ້ຂໍຫຍັງຫຼາຍ ເພິ່ນກໍຂໍແຄ່ວ່ານ້ອງນີ້ເປັນຄົນດີ ບໍ່ກັບໄປຫຍຸ້ງກ່ຽວກັບຕົວນັ້ນອີກ. ແມ່ນ. ປັບປ່ຽນເຈົ້າຂອງໄດ້ແລ້ວກໍພໍ ເພິ່ນນະ. ປິດທອງຫຼັງພະຄົນນີ້ ບໍ່ຕ້ອງການອອກສື່ ບໍ່ຕ້ອງການມີຊື່ສຽງອີກ. ແມ່ນ. ເພິ່ນຄິດແບບນັ້ນ ບໍ່ແມ່ນວ່າເພິ່ນປ່ຽນເພິ່ນ ແຕ່ເພິ່ນປ່ຽນຊີວິດຂອງບ່າວໂອນີ້ເນາະ. ແມ່ນ ໆ ຕ້ອງໃຫ້ປ່ຽນຊີວິດຕົວເອງແດ່ນີ້ຫະ ເພິ່ນຍັງບອກໃຫ້ເຮົາປ່ຽນແບບນັ້ນ ຕ້ອງເຂົ້າໃຈເພິ່ນແບບນີ້ເນາະ. ແມ່ນ. ຄົງຮູ້ສຶກກໍດີໃຈບໍ່ນີ້ ຍິ້ມເປີດ ຍິ້ມເປີດເລີຍພີ່ນ້ອງ. ດີໃຈຫັ້ນແຫຼະມື້ນີ້ເນາະ ໄດ້ຮັບໂຊກອີກ. ຫຶ ປາຊິໄປແລ້ວເນາະ ຊ່ວງຜົວເມຍນັ້ນ ເຂົາມັດຖົງໄວ້ຢູ່ບໍ່ນະ? ມາບັດຊິຫາປາອີກແຫຼະ. ເຂົາໄປເອົາຢູ່ໃສອັນນະ ເອົາສົມ? ຢູ່ເຮືອນພຸ້ນແຫຼະ ມັນມີ ອ້າຍ ເລື່ອງທີ່ວ່າເປັນກະແສດຣາມານີ້ ກະບາງທີກະດ້ວຍຄວາມທີ່ບໍ່ເຂົ້າໃຈກັນເດີພີ່ນ້ອງເດີ ແຕ່ວ່າເຮົາກະເຄຍກັບນ້ອງເພິ່ນໄປແລ້ວເນາະ ກັບທາງແມ່ນາງເພິ່ນກະເຄຍກັນໄປເບິດແລ້ວ ເຄຍຫຼັງໄມໄປເບິດແລ້ວຫັ້ນນະ. ຕໍ່ໄປກະມີແຕ່ໃຫ້ພວກນ້ອງໆນີ້ປັບຄວາມເຂົ້າໃຈກັນ ແລ້ວກະກັບມາຮັກແພງກັນຄືເກົ່າຫັ້ນແຫຼະ. ແຕ່ບາງຄົນເນາະ FC ບາງຄົນເພິ່ນກະເຂົ້າໃຈ ແລະບາງຄົນເພິ່ນກະເຂົ້າມາເບິ່ງຄລິບນີ້ ກະຊິເບິ່ງຄລິບບໍ່ຈົບ ແລ້ວມັນກະເກີດຄວາມເຂົ້າໃຈຜິດກັນກະມີ. ແຕ່ວ່າຊ່ອງບ່າວລາວນີ້ສ່ວນມາກບໍ່ຄ່ອຍມີດຣາມາເດ້. ແມ່ນໆ ບໍ່ຄ່ອຍມີດຣາມາດອກ. ຊ່ອງສາວນາງຄືກັນ. ບໍ່ຄ່ອຍມີດຣາມາປານໃດຊ່ອງບ່າວລາວນີ້. ເພາະວ່າເຮົາກະເນາະ ກໍຄືວ່າແຫຼະ ບອກລູກກະບອກໄດ້ແຕ່ຊ່ຳນີ້ແຫຼະ. ແມ່ນ. ເຮົາຄິດໄປເບິດ ສົມມຸດວ່າເຮົາຊິໄປເວົ້າແບບດຸດັນແລ້ວກໍບໍ່ໄດ້ເນາະ ກໍຕ້ອງ ແມ່ນໆ ເຂົ້າໃຈແບບຊີ້ແຫຼະ ລູກເຕົ້າກໍ ເຮົາກໍຢາກໃຫ້ລູກເປັນຄົນດີ ເອີ ຢາກໃຫ້ເປັນຄົນດີ ໃຫ້ໄດ້ດີ ໃຫ້ຖືກຕ້ອງກັນ ເອື້ອຍນ້ອງ ເຮົາກໍໄດ້ ກໍຄືວ່າເຮົາກໍເວົ້າຫຼັງໄມແລ້ວຮຽບຮ້ອຍ ແມ່ນ ແລ້ວກໍລູກກໍຕ້ອງປ່ຽນເອົາເອງເນາະ. ບອກແຕ່ແນວດີໆຫັ້ນແຫຼະ ແມ່ນ ແລ້ວຊິໄປບອກແນວບໍ່ດີ ເຮົາກໍບໍ່ເວົ້າອີກໃສ່ຕໍ່ໜ້າແບບນີ້ ເຮົາກໍຄືວ່າເວົ້າຫຼັງໄມແລ້ວຈົບຮຽບຮ້ອຍ. ໃຫ້ປັບໃສ່ກັນແບບຊີ້ແຫຼະ ເຮັດຊ່ອຍກັນລູກ ທຸກສິ່ງທຸກຢ່າງ. ເຈົ້າເປັນອ້າຍກັບສ່ຳພໍ່ຜູ້ໜຶ່ງ. ແມ່ນ. ເປັນຕົວແທນພໍ່ເລີຍໄດ໋. ເດີ ອັນດັບແລກນີ້ ເຮົາເປັນຜູ້ໃຫຍ່ນີ້ ເຮັດແນວໃດຊິໃຫ້ນ້ອງເຂົານັບຖືເຮົາ? ແມ່ນ. ເຮົາຕ້ອງຄິດເອົາໄດ໋ນ້ອງໂອ ເຮັດແນວໃດໃຫ້ນ້ອງເຂົານັບຖືເຮົາ? ເຮົາຕ້ອງທຳໂຕແບບໃດຫັ້ນນະ? ເຮົາຕ້ອງທຳໂຕເປັນຜູ້ໃຫຍ່ໂລດໃດ໋. ເຮົາຊິໄປທຳໂຕເປັນແບບບໍ່ຮູ້ອີ່ຊູອີ່ຊາຫຍັງ ເຂົາບໍ່ໄດ້ນັບຖືເຮົາໃດ໋ນ້ອງກໍດີ. ແມ່ນໆ ແມ່ນ. ບໍ່ວ່າແຕ່ນ້ອງ ແບບຄົນອື່ນກໍ ຄັນເຮັດບໍ່ໃຫ້ນັບຖືເດັກນ້ອຍ ເຂົາບໍ່ນັບຖືເລີຍ. ເຮົາເດັກນ້ອຍນີ້ ຜູ້ໃຫຍ່ກໍຍັງນັບຖືເຮົາ ເພາະວ່າຫຍັງ? ເອົ້າ ເຮົາເຮັດຄືແບບເປັນຄົນຜູ້ໃຫຍ່ ຜູ້ໃຫຍ່ພໍແບບນີ້ ການເວົ້າການວ່າຂອງເຮົາ ເຮົາກໍຕ້ອງເວົ້າແບບມັນສຸພາບບຸລຸດ ແບບງ່າຍໆ ແບບເຮົາບໍ່ໃຊ້ອາລົມເລີຍ. ເວົ້າແບບຜູ້ໃຫຍ່ໂລດໃດ໋. ບໍ່ເຄີຍໃຊ້ອາລົມຈັກເທື່ອດອກ. ເວົ້າກັບເດັກນ້ອຍ ເວົ້າກັບນ້ອງ ວ່າຫຍັງແບບຜູ້ໃຫຍ່ໂລດ. ຄິດວ່າເຂົາເປັນນ້ອງ ເຂົາກໍນ້ອຍລຸ້ນເຮົາຢູ່ແລ້ວ. ໂດຍ. ຄວາມຄິດຂອງເຂົາກໍຊິບໍ່ຊ່ຳເຮົາຜູ້ເປັນອ້າຍ. ໂດຍ. ຫັ້ນນະ. ຄັນຢ່າໄປໃຫ້ເຂົາຄິດແບບນັ້ນເລີຍເນາະ ເສຍປຽບເຮົາໃດ໋. ຄັນໄປຄິດວ່າເປັນອ້າຍຊື່ໆ ແຕ່ວ່າຄວາມຄິດຍັງເປັນນ້ອງຢູ່ ເສຍປຽບເຮົາໃດ໋ນ້ອງໂອ. ແມ່ນ. ມື້ນີ້ນະ ສະຫຼຸບນີ້ບໍ່ໄດ້ໄປຊື້ສົງແມ່ນບໍ່? ບໍ່ ເພິ່ນວ່າຄັນຊິໄປກໍໃຫ້ຢືມລົດ ກໍຕອນເຊົ້າຈັ່ງໄປ. ໃຜ? ຢືມລົດໃຜ? ຢືມລົດໃຜກໍໄດ້ ຄັນມາຕອນເຊົ້າ. ເອີ ຍາມມື້ເຊົ້າບໍ່? ໂດຍ. ອໍ. ໄປທີ່ໃສ? ແກ້ງແຮດ. ຍັງຢູ່ຕິເງິນຊື້ສົງນະ? ຍັງ. ຊື້ສົງແລ້ວກໍມັນຈຸບສອງໂຕ ກໍເອົາສອງໂຕແລ້ວແຫຼະ. ໂດຍ. ເພາະວ່າເຫັນແຕ່ນ້ອງເພິ່ນໃສ່ໂຕນີ້ນະ ພີ່ນ້ອງເອີຍ. ຊື້ມາປ່ຽນກັນໂລດ. ເອີ ປົກກະຕິແລ້ວມີໂຕດຽວ. ໃສ່ແລ້ວກໍຖອດແລ້ວກໍເອົາໄປຊັກ ຖອດແລ້ວໄປຍົກໄວ້ ບໍ່ແມ່ນເດ້ ຢ່າໄປກອງໄວ້ໃນແຈເດ້ ບໍ່ເອົາເດ້. ກິນເຂົ້າກິນນ້ຳແລ້ວບໍ່ນີ້? ຍັງ. ເອົ້າ ຍາຍລະຈູດຫຍັງບໍ່? ຈູດຂີ້ເຫຍື້ອ. ນັ້ນລະກວດແບບທຸກຢ່າງທຸກຢ່າງ ແຕ່ນີ້ກໍບໍ່ໃຫ້ມັນນັ້ນລະ ເກັບຈູດ ເຮົາບໍ່ໃຫ້ມັນແບບ ຕົກແບບມັນເປື້ອນມັນຫຍັງຫັ້ນນະ ແບບເພິ່ນມາຖ່າຍຄລິບຖ່າຍຫຍັງ. ອີຫຍັງອັນນັ້ນໃນຕົ້ນເສົານະ? ຖົງຂະຫຍະບໍ່? ຖົງຂະຫຍະນັ້ນແຫຼະ. ເອີ ຕ້ອງຈູດ ມັນຫຼາຍແບບນັ້ນລະ ເຮົາກໍຈູດເນາະ. ແມ່ນ ຄັນບໍ່ຈູດກະເຮົາໄປຂ້າງນອກກໍໄປຖິ້ມໂລດ ຖິ້ມບ່ອນໝູ່ພາຖິ້ມຫັ້ນແຫຼະ ຖິ້ມໃນໃສກໍຊ່າງ ໝູ່ພາຖິ້ມໃນໃສກໍຖິ້ມໃນຫັ້ນໂລດ. ເຮົາກໍບໍ່ນະ ເຮົາຈູດນະ. ເຮົາເຫັນ ຈູດມັນບໍ່ໄໝ້ນະແບບນັ້ນ. ເຮົາຈູດແບບເຮົາສຸມຫາຕົວແຫ້ງມາສຸມ. ຢ່າໄປຖິ້ມຊະຊາຍເດ້ ວ່າຖິ້ມກໍໄປຖິ້ມບ່ອນໝູ່ຖິ້ມຫຼາຍໆຫັ້ນນະ. ແມ່ນ. ບ່ອນເຂົາຖິ້ມຫຼາຍໆ ເຂົາພາຖິ້ມຫຼາຍໆຫັ້ນນະ. ເຫັນບໍ່ ເຮົາເຫັນເຂົາເຈົ້າໃນບ້ານມາຖິ້ມແຄມຫົວເຮືອນ. ມັກງ່າຍດອກອັນນັ້ນນະ. ຄົນລົດອົບເດ້ ຫາງົວຫັ້ນ ອົບແຮງແລ້ວເຂົາຖິ້ມແບບມັນ ເນາະ ມັນເກີນໄປອັນນັ້ນນະ. ນັ້ນແຫຼະ. ເຫັນວ່າຖິ້ມກໍດີ ຖິ້ມແບບຖິ້ມແຖວເຮືອນເຮົາ ເຮົາບັດໄປມາຢູ່. ມື້ນີ້ນ້ອງອັນໂອນີ້ພັກຜ່ອນເບິດມື້ເດີພີ່ນ້ອງເດີ ຫາກບໍ່ຮູ້ວ່າໄດ້ພັກຫຼືບໍ່. ການຂຽດນະ ບໍ່ແມ່ນການໃນຂະໜູນນະ. ໄດ້ນອນຢູ່ບໍ່ມື້ນີ້? ນອນພັກຜ່ອນຢູ່ເນາະ. ໂດຍ. ເຂົາຊິໄປການເຂົາວ່າ ໄປກັບອີກອັນເລື່ອງໜຶ່ງວ່າ ແຕ່ໄດ້ໂທລະສັບມານີ້ ນ້ອງວ່າອ້າຍນີ້ບໍ່ໄດ້ໄປຫາການຫາເຍືອງວ່າຊັ້ນ ແມ່ນຢູ່ບໍ່? ໄປຢູ່ ໄປເບິດ. ໄປເບິດ ໄປຫຍັງອັນນີ້ບໍ່? ແມ່ນ. ອັນນີ້ບໍ່ ເຈົ້າໄປເຍືອງນະ? ໂດຍ. ເອີ. ໂອ້ ວ່າໄປເອົາໃບມະຂາມ ພໍ່ແມ່ພີ່ນ້ອງ ເບິ່ງແນ່ນ້ອງແຕ່ພຸ້ນ ໄປເອົາໃບມະຂາມ ເພິ່ນລັກຫົວໄຊເທົ້າມາກໍໜຶ່ງ ປ້າ ມະຂາມພ້ອມ ປ້າ ດັບ ດັບ ເອົາມາແບບນັ້ນ ເບິດເລີຍນະ ຄັນວ່າຂໍຢ່າງໜຶ່ງເອົາເບິດສາມ ບໍ່ໄດ້ແບບນີ້ເນາະອ້າຍ ຂໍຢ່າງດຽວເອົາເບິດສາມ ບໍ່ຊັດຊື່ແລ້ວເຈົ້ານີ້ ບໍ່ໄດ້ ບໍ່ໄດ້. ເອົາມາເຮັດຫຍັງໃສ່ຜັກຂາມ? ຈັກນຳເພິ່ນ ເພິ່ນໄປໃສ່ແກງໜໍ່ໄມ້. ກໍດີແລ້ວເຮົາບໍ່ເອົາໃບໝາກເຜັດນຳ. ເອີ ດີແຕ່ບໍ່ຊອກເອົາໝາກເຜັດແປ້ງນົວເນາະ ຊອກມາເບິດຊະ. ເຂົາຍັງຈັບບໍ່ໄດ້. ຊິແກງ ຍັງບໍ່ໄດ້ເອົາອັນນັ້ນມາ. ເອີ ຢ່າພຸ້ນ ຊິແກງປາຄະໃສ່ແກງໜໍ່ໄມ້. ມີ ແກງໜໍ່ໄມ້ໃສ່ຜັກຄາ. ເວົ້າກັບເດ້ຊະ. ແກງເອົາອັນໃດ ຍັງເອົາ ຮາກແຕກຮາກແຕນຍັງເອົາມັນ. ເວົ້າກັບພໍ່ແມ່ພີ່ນ້ອງ ພີ່ນ້ອງ ຫອຍໄຂ່ກໍເອົາທັງຮາກທັງປົ່ນທັງຫຍັງເລີຍເດ້ນີ້ຫັ້ນ ມັນກໍດັບມື້ນີ້ເດ້. ນ້ອງແຕ່ໄປເອົາສາມມື້ນີ້ຮຽບຮ້ອຍຊະນາງ. ເອົາໄປຝັກນຳ ເອົາໄປປູກນຳໂລດ. ເອີ ເອົາໂລດ ເອົາໂລດ. ເອົາມາປູກ ປູກໄດ້ຕິເນາະ ເປັນແບບນີ້ ກໍໄດ້ຫັ້ນແລ້ວ. ຈະເອົາມາປູກດີ ໆ ສຽບເປັນດິນເນາະ ໃບມັນແລ້ວກໍເກັບໄວ້. ວັນນີ້ໄດ້ຊິບໍ່ໄດ້ກ້າໄປຂໍອີກແລ້ວ ຖ້າແມ່ໄປຂໍຊະນາຍແລ້ວຊິເກັບໃຫ້. ກໍຄືເລື່ອງອີກເລື່ອງໜຶ່ງເດີ ທີ່ວ່າມີຄົນນັ້ນ ມີຜູ້ໃຫຍ່ທັກມາຊວນນ້ອງໂອໄປເຮັດງານ. ເມື່ອຍໆ ເປັນໄດດຽວນີ້ຮ່າງກາຍມັນເມື່ອຍ. ໄປເຮັດງານນີ້ຄືບໍ່ໄດ້ໄປເນາະ. ສະຫຼຸບແລ້ວບໍ່ໄດ້ໄປເດີພີ່ນ້ອງເດີ. ເປັນວິນເປັນວຽນຢູ່ບໍ່? ເງິນເດືອນດີບໍ່? ດີ ເງິນເດືອນນະດີແນ່ນອນ ຟັງເບິ່ງ. ຢ້ານງານແບບຝ່າຍເບົາຫັ້ນແຫຼະ ເປັນພໍ່ບ້ານ ແບບເຂົ້າຮ້ອນກິນບໍ່ໄດ້ເລີຍ. ຊາເວົ້ານີ້ ໄປຕວດແລ້ວ ຊາເພິ່ນເວົ້ານີ້ເດ້ ແບບບໍ່ໄດ້ໄປເຮັດຫຍັງ ຄ້າຍໆແບບໄປທຳຄວາມສະອາດຊື່ໆ ບໍ່ແມ່ນຕິ ໄປປັດກວາດ ໄປຫົດຕົ້ນນ້ຳຕົ້ນໄມ້ ຢູ່ເຝົ້າບ້ານຊື່ໆ. ຢູ່ເຝົ້າບ້ານ. ຕ້ອງ ເຮົາຕ້ອງແປດຕອນເຊົ້າ. ຢາກໄປທ່ຽວໃສເພິ່ນກໍຊິພາໄປທ່ຽວ ເພາະວ່າ FC ເປັນຫ່ວງ ເປັນຫ່ວງວ່າບໍ່ຢາກໃຫ້ນ້ອງໄປ. ແລ້ວກໍນັດວັນພຸດອີກເດ້. ເອົ້າ ຍັງນັດອີກຢູ່. ອັນນີ້ກໍຍັງບໍ່ຮັບປາກ ແລ້ວກໍ ແຈ້ງຄັກເນາະ 100 ບາດນີ້ເນາະ. ແມ່ເພິ່ນໂທມາກໍເລີຍ ກໍບອກເລີຍ. ບໍ່ ເພາະວ່າແມ່ຮັກເພິ່ນເຂົ້າໃຈວ່າຜູ້ໃຫຍ່ໃຈດີທາງຝັ່ງໄທ ແທ້ບໍ່ແມ່ນເດີພີ່ນ້ອງເດີ. ຄົນທີ່ທັກມາຫານ້ອງໂອນີ້ຄືຄົນລາວ ຢູ່ໃນລາວເຮົານີ້ແຫຼະ ຢູ່ສະຫວັນນະເຂດເພິ່ນວ່າເນາະ. ແມ່ນ. ຢູ່ໃນໂຕເມືອງ ໃນໂຕຈັງຫວັດຫັ້ນແຫຼະ ໃນໂຕແຂວງ. ແຕ່ວ່າຜົວກໍເປັນຕຳຫຼວດ ແລະພໍ່ຜົວ ຫຼືວ່າພໍ່ເພິ່ນເປັນຕຳຫຼວດນະ ເພິ່ນເວົ້ານະ. ພໍ່ເພິ່ນ ເປັນຕຳຫຼວດ. ເດືອນ 4 ເນາະ ອັນນີ້ກໍເດືອນ 5. ຊາເວົ້ານີ້ເຂົາເຈົ້າກໍຊິມີເງິນມີຄຳຢູ່ ແຕ່ກໍບໍ່ຮູ້ເນາະ ຄັນວ່າເພິ່ນຫວັງດີກັບເຮົາຫັ້ນນະ ຄືເພິ່ນ ຢ່າງທີ່ເພິ່ນເວົ້ານີ້ກໍຖືວ່າດີເດ້ ກໍສາທຸເນາະ. ແຕ່ກໍຄື ກໍຕ້ອງໄດ້ຍຸຕິໄວ້ກ່ອນພີ່ນ້ອງເອີຍເນາະ ບໍ່ໄດ້ໄປດອກ. ມີແຕ່ໃຫ້ນ້ອງເພິ່ນຫາຢູ່ນຳບ້ານເຮົານີ້ແຫຼະ ພໍໄດ້ກິນໄດ້ໃຊ້ຕອນນີ້. ຄັນວ່າເພິ່ນຢາກຊ່ອຍອີ່ຫຼີນີ້ ເຮັດແນວໃດລະ ບອກເພິ່ນໄປເລີຍເນາະ. ຄັນວ່າເພິ່ນຢາກຊ່ອຍອີ່ຫຼີກໍໃຫ້ເພິ່ນຊ່ອຍຊື້ທີ່ຊື້ທາງໃຫ້ເລີຍແຫຼະ ຊື້ດິນຊື້ດອນໃຫ້ນ້ອງເລີຍແຫຼະ ເຮັດເຮືອນໃຫ້ເລີຍແຫຼະ ຄັນວ່າຢາກຊ່ອຍ. ຄັນວ່າຢາກດຶງນ້ອງຂຶ້ນຈາກຈຸດນີ້ ອັນເລື່ອງການເລື່ອງງານກະມີເຮືອນມີຊານ ມີດິນມີດອນແຫຼະ ຈັ່ງວ່າກັນ ແນວນັ້ນເດ້. ເພາະວ່າເຮົາກໍຕ້ອງ ຄັນເຮົາມີດິນມີເຮືອນ ເຮົາກໍຕ້ອງໄປທຳງານຄືເກົ່າ ຄັນຊັ້ນເຮົາຊິເອົາແນວໃສມາກິນມາໃຊ້ ແມ່ນບໍ່ລະ? ອັນນີ້ຄັນເຮົາໄດ້ດິນໄດ້ເຮືອນແຫຼະ ເຮົາຈັ່ງໄປເຮັດງານກັບເຂົາ ກໍແນວນີ້ນະ. ເພິ່ນຊິຕົກລົງບໍ່ແບບນີ້ນະ ຢ່າງສົມມຸດ ດຽວເວົ້າໄປແນວນີ້ ຈັກໜ້ອຍແມ່ເພິ່ນຊິບໍ່ສະບາຍໃຈອີກເດ້ ຈັກໜ້ອຍ. ຈັກໜ້ອຍເພິ່ນຊິວ່າ ໂອ້ຍ ບ່າວລາວນີ້ເວົ້າທຳນອງຢາກໃຫ້ນ້ອງໄປແທ້ ປັດຊິວ່າ ໄປ ຢາກໃຫ້ໄປຢູ່ ແຕ່ວ່າມີເຮືອນມີຊານມີດິນກ່ອນ ເປັນຂອງເຈົ້າຂອງ. ບັດສົມມຸດວ່າໄປແລ້ວມັນບໍ່ເປັນຄືເວົ້າ ກັບມາຊິມາຢູ່ໃນໃສບາດນີ້? ອ້າວ ເປັນແນວນັ້ນເດ້. ແລ້ວບາງທີໄປແລ້ວບັດໄປເລີຍ ເຮັດຈັ່ງໃດ? ສະບາດນີ້ ອ້າວ ບໍ່ມີໂອກາດໄດ້ກັບມາອີກ ບໍ່ແນ່ເຮືອນເດ້. ເຮົາບັດບໍ່ຮູ້ຈັກເພິ່ນ. ສ່ວນວ່າເລື່ອງດິນເລື່ອງດອນກະຍັງບໍ່ທັນໄດ້ຄົບໄດ້ພໍເດີພີ່ນ້ອງເອີຍເນາະ. ກໍຄືບ່າວລາວເວົ້າຫັ້ນແຫຼະ ກະຜູ້ໃດເຂົ້າມາເບິ່ງມາຊົມຕັ້ງແຕ່ຕົ້ນຈົນຈົບຄລິບກໍຊິຮູ້ເນາະ. ຄືເຮົາເວົ້າຫັ້ນແຫຼະວ່າ ບໍ່ໜ້າຊິເກີນວັນຄານນີ້ແຫຼະ ຊິປິດຈັອບ. ວັນຄານກັບພຸດນີ້ແຫຼະ ຊິປິດຈັອບເລີຍ. ດີໃຈບໍ່ ຄັນໄດ້ຍິນແບບນີ້? ປິດຈັອບທັນທີໂລດ. ເຮັດປວກນີ້ນະ. ແລ້ວກໍຊິຖາມຜູ້ຫຼັກຜູ້ໃຫຍ່ເພິ່ນອີກເທື່ອໜຶ່ງເນາະ ວ່າເພິ່ນຊິວ່າແນວໃດ. ແຕ່ບາງທີຍັງມີການປ່ຽນແປງເດ້ຊະ ຖ້າເພິ່ນປ່ຽນແປງປ່ຽນໃຈແລ້ວກໍປິດຈັອບຄືເກົ່າ ປິດແບບວ່າຍົກເລີກຫັ້ນແຫຼະ. ໄປເອົາຢ່າງດຽວ ເອົາມາໝົດສາມ. ເອົາໝົດສາມ ເວົ້າຫຍອກເດີພໍ່ແມ່ພີ່ນ້ອງ ເວົ້າວ່າ ໂອ້ ບໍ່ໄດ້ແລ້ວ ນ້ອງກະແຕນີ້ ຂໍອັນດຽວ ໄປໝົດສາມເລີຍ ໄປແລ້ວ ເອົາໝົດສາມ. ວ່າຈັ່ງໃດກໍກົນມາເບິດ ຮາກເບິດຫຍັງເລີຍ ເບິດກໍໜຶ່ງ. ເຄີຍຈະເລືອກກົນ ຄຸ້ມອີ່ຫຼີເນາະ ຂໍໜຶ່ງໄດ້ມາເບິດສາມ. ຕອນແລກກໍໄປຂໍນຳອີຫຼ້າເດ້ ຢູ່ເຮືອນກໍຂໍນຳແຂກນ້ອຍ. ຂໍແບບນີ້ ຈັກວ່າຊິໃຫ້ຂໍມື້ດຽວນີ້ ຈັກເລີຍຈ້ະ. ຂໍມື້ດຽວກໍຍອມແລ້ວ ເອົາກຸມກາເລີຍມື້ນີ້. ເອົາພໍແລ້ວເນາະ. ເອົາພໍແລ້ວ. ໂດຍ ຈ້ະ ເຮົາກໍຊິໄດ້ເມືອກ່ອນ. ຊິເມືອແລ້ວບໍ່? ເມືອແລ້ວບັດນີ້. ໂອ້ຍ ຂ້ອຍກໍຊິເມືອຄືກັນແລ້ວ ຈະເມືອແລ້ວ. ພວກນ້ອງເພິ່ນຊິເຮັດຢູ່ເຮັດກິນແຫຼະເນາະ. ໂດຍ ກະທາງນີ້ກະຫິວເຂົ້າຄືກັນເດ້ ກະຊິໄດ້ເມືອຫາກິນເຂົ້າກິນນ້ຳຄືກັນແຫຼະ ມັນເດິກແລ້ວ. ຢູ່ໃນເຮືອນນະບໍ່? ມີຢູ່ດອກຂອງກິນ. ເບິດແລ້ວ ກ້ອຍອຶ່ງນະ. ຫາກະເບິດມື້ເຊົ້ານີ້. ໂອ້ຍ ເບິດມື້ເຊົ້ານີ້ກ້ອຍອຶ່ງ. ເຫຼືອແຕ່ຕົ້ມປາ ຕົ້ມໄກ່. ໂອ້ຍ ຕົ້ມໄກ່ ເຮືອນມາລາວ ຂອງກິນບ້ານໆເຮົາແຫຼະພີ່ນ້ອງເອີຍ. ກໍຂອບຄຸນຂອບຄຸນເດີ FC ທີ່ເຂົ້າມາເບິ່ງມາຊົມ ຕັ້ງແຕ່ຕົ້ນຈົນຈົບຄລິບພີ່ນ້ອງເອີຍເນາະ. ຝາກເປັນກຳລັງໃຈໃຫ້ແດ່ເດີ ຜູ້ໃດທີ່ວ່າເຂົ້າມາເບິ່ງຈົບຄລິບກໍຄອມເມັນໃຫ້ແດ່ເດີເນາະ. ຝາກເປັນກຳລັງໃຈໃຫ້ບ່າວລາວ ແລະກໍນ້ອງໂອນຳເດີພີ່ນ້ອງເດີ. ນ້ອງເພິ່ນວ່າມື້ອື່ນນະ ມື້ອື່ນເຮົາບັດບໍ່ຢູ່ ມື້ອື່ນນີ້ ຍາມມື້ເຊົ້າບັດໄປສົ່ງລູກໄປໂຮງຮຽນ ແລ້ວກໍຊິໄປວຽກເລີຍ. ນ້ອງເພິ່ນວ່າ ດຽວໄປເກັບຮາກໄມ້ໃຫ້ວ່າຊັ້ນ ບໍ່ຢູ່ກໍຊິໄປເກັບ ເພາະວ່າມັນກໍບໍ່ຄັກຄືເກົ່າຫັ້ນແຫຼະພີ່ນ້ອງເອີຍ. ຕ້ອງໄດ້ໄປເບິ່ງນຳຫັ້ນແຫຼະເນາະ ໄປເຮັດຊ່ອຍກັນນັ້ນແຫຼະ ໄປເຮັດນຳກັນຫັ້ນນະ. ຫຼືວ່າຢາກໄປບໍ່? ໄປກໍໄດ້ ບໍ່ໄປກໍໄດ້ ແລ້ວແຕ່. ຄັນໄປຊິມີໝູ່ບໍ່? ເພາະວ່າອ້າຍອັນນະກໍໃຫ້ເພິ່ນຢຸດມື້ອື່ນນີ້ ເພາະວ່າບ່າວລາວຊິໄປຊື້ຢາໃໝ່ລາວໃໝ່ເດ້ ຊິເອົາຢາແບບແຮງໆມາໃຫ້ລາວເລີຍ ລາວວ່າຊິຈັດໜັກໃຫ້. ຕາມນັ້ນແຫຼະພີ່ນ້ອງເອີຍເນາະ ກໍຢູ່ດີມີແຮງ ຮັກແພງແບ່ງປັນກັນຄືເກົ່າເດີ FC ເບິດສູ່ຄູ່ສູ່ຄົນ. ຝາກກົດໄລກົດແຊ ກົດຕິດຕາມພີ່ນ້ອງເອີຍ ເປັນກຳລັງໃຈໃຫ້ແດ່ເດີເນາະ. ເອົາໄວ້ພໍ້ກັນໃໝ່ EP ຕໍ່ໄປພີ່ນ້ອງ. ສະບາຍດີນ້ອງໂອ ສະບາຍດີ ສະບາຍດີ.